ດີແລ້ວເຈົ້າບໍ່ໄດ້ຊວນນ້ອງມາໃຫ້ແຂ່ງແດດນຳກັນເນາະ. ໂດຍ. ເປັນຫຍັງຄືບໍ່ຊວນນ້ອງມານຳ? ບໍ່ຢາກໃຫ້ນ້ອງລຳບາກນຳເອື້ອຍ. ອ້າວ ຄືວ່າຈັ່ງຊັ້ນລະ? ຮະ? ແບບເອື້ອຍນັ້ນຈະພານ້ອງຕາກແດດຍາມເມືອແຫຼະ ມັນໄດ້ເງິນ 25,000 ຫຼືອັນ 30 ກະຊື້ນ້ຳເມືອເປັບຊີ ຫຼືວ່າອັນນ້ຳປັ່ນອີ່ຫຍັງນີ້ແຫຼະ. ເມືອພັກນ້ອງໄດ໋. ໂດຍ. ເຈົ້າມາເຫັນຈຸດເກົ່າແລ້ວເປັນຈັ່ງໃດເລີຍລະ? ຫຶ? ດີໃຈທີ່ເຫັນແບບດິນພໍ່ທີ່ພໍ່ຢູ່. ຄິດຫຍັງຫຼາຍກວ່າໝູ່? ຄິດຮອດອີ່ພໍ່. ໂອ້ຍ ຄິດຮອດພໍ່. ໂດຍ. ຄືຈະໄປຄູ່ມື້ນີ້ ຄືໄປແບບຄິດຮອດພໍ່. ໂອ້ ມັນເປັນແນວໃດລະ? ຮະ ບອກແມ່ນວນເບິ່ງດູ ຫຼັງຈາກພໍ່ເສຍໄປແລ້ວມັນເປັນແນວໃດ? ພໍ່ເສຍໄປມີແຕ່ແມ່ຕີ ໄປຫຼິ້ນນິດໜຶ່ງກໍບໍ່ໄດ້. ເອົາແລ້ວມາບາດນີ້ ແບບເວລາເຈົ້າເມືອແລ້ວເພິ່ນບໍ່ຮ້າຍບໍ່ລູກ? ຮ້າຍຢູ່ ໃຫ້ໄປລ້າງຖ້ວຍ ໜຶ້ງເຂົ້າ ເປົ່າໄຟ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະເຂົ້າມາຫາທາງນ້ອງລິນດາເນາະ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເອີຍ ກະເຂົ້າມາຫານ້ອງເພິ່ນວ່າເປັນຈັ່ງໃດຢູ່ຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ກະດົນນານພໍສົມຄວນ ທາງສາວນວນກໍບໍ່ໄດ້ເຂົ້າມາຫາເພິ່ນ ພໍ່ແມ່ພີ່ນ້ອງເອີຍ. ກະເອັນດູສົງສານນ້ອງເພິ່ນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ກຳພ້າພໍ່ ແຕ່ວ່າຍັງມີແມ່ຢູ່ເນາະ ກະທາງແມ່ເພິ່ນກະໄປມີຄອບຄົວໃໝ່ຄືວ່າຫັ້ນລະ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະທາງນ້ອງເພິ່ນກະໄປຢູ່ນຳແມ່ເນາະ ແລ້ວກະພໍ່ລ້ຽງ ພໍ່ແມ່ພີ່ນ້ອງເອີຍ. ແລະທີນີ້ແຫຼະ ທາງສາວນວນໄດ້ຕາມໄປຮອດເຮືອນເພິ່ນເນາະ ບ່ອນເຮືອນແມ່ເພິ່ນຫັ້ນລະ ບ່ອນພໍ່ລ້ຽງເພິ່ນ ແຕ່ວ່າບໍ່ເຫັນນ້ອງ ພໍ່ແມ່ພີ່ນ້ອງເອີຍ. ກະຖາມມີທາງເອື້ອຍເພິ່ນຢູ່ຫັ້ນເນາະ ກະໄດ້ຖາມ ເປັນອັນນ່າ ລູກອີກຜົວໜຶ່ງຂອງແມ່ເພິ່ນ ພໍ່ແມ່ພີ່ນ້ອງເອີຍ. ວ່າຖາມວ່ານ້ອງລິນດາມາຫານ້ອງນ້ອຍຢູ່ແຖວຈຸດເກົ່າ ບ່ອນທີ່ເພິ່ນຢູ່ກັບພໍ່ເພິ່ນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກໍນຳລົງມາເນາະ ແຕ່ວ່າທາງສາວນວນກໍບໍ່ໄດ້ຖ່າຍຄລິບ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຖ່າຍເທາະຖ່າຍທາງລົງໄປເນາະ. ກໍເລີຍໄປພໍ້ນ້ອງເພິ່ນຢູ່ເຮືອນນ້ອງນ້ອຍ ແຕ່ວ່າກໍຍັງບໍ່ພໍ້ດອກ ພໍ່ແມ່ພີ່ນ້ອງເອີຍ. ແລ້ວກໍບອກອີກ ອັນທາງອັນພໍ່ດຸງຂອງນ້ອງນ້ອຍລະເນາະ ໄປນຳໃຫ້ ແລ້ວກໍນ້ອງລິນດາກໍຂຶ້ນມາກັບນ້ອງນ້ອຍ ແຕ່ວ່າບໍ່ໄດ້ຖາມທາງນ້ອງນ້ອຍ ກໍເລີຍມານັ່ງຄຸຍກັນຢູ່ທາງເຮືອນເອື້ອຍຄຳ ພໍ່ແມ່ພີ່ນ້ອງເອີຍເນາະ. ວ່າຊິນັ່ງຄຸຍກັນຢູ່ເຮືອນເອື້ອຍຄຳນີ້ລະ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດບໍ່ເວົ້າຫຼາຍຢາຍຫ່າງ ກໍໄປພົບໄປພໍ້ກັບນ້ອງເພິ່ນເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ປະ ຜູ້ພີ່ນ້ອງເອີຍ ເປີດພາບມາກັນເນາະ ມືດຟ້າມືດຝົນ ໂອ້ຍ ຄືຝົນຊິຕົກ ຫາບໍ່ຕົກ ພໍ່ແມ່ພີ່ນ້ອງ. ມາຈຸດເກົ່າຈຸດເດີມເດີ ພໍ່ແມ່ພີ່ນ້ອງເອີຍ ນານໆພໍ້ກັນທີໜຶ່ງເນາະ ແຖວບ້ານນ້ອງລິນດາ ພໍ່ແມ່ພີ່ນ້ອງເອີຍ ບ່ອນເກົ່າບ່ອນເດີມທີ່ເພິ່ນຢູ່ກັບພໍ່ເພິ່ນແຕ່ກີ້ຫັ້ນລະເນາະ. ແຕ່ວ່າຕູບນີ້ກະຄືມ້າງເບິດແລ້ວອັນນີ້. ໂທ້ ໄປນຳນ້ອງລິນດາກັບສາວໄລ ທົ່ວທີບທົ່ວແດນ. ໃສອີ່ຫຼ້າຄືນັ່ງເຍາະໆ ມາບອກເຂົາ ໄປຫາແນວນັ່ງໄປລູກໄປ. ໄປຫາໄມ້ໄປ. ໃສແມ່ຄຳໄປໃສແລ້ວນີ້ລະ? ໂອ້ ເນາະ ບໍ່ມີໃຜຢູ່ເຮືອນລາວເລີຍອັນນີ້. ບ່ອນທີ່ທາງສາວນວນມາເຮັດຕູບ ຫຼືວ່າກະຕ໊ອບເພິ່ນຕະກີ້ຫັ້ນລະ ພໍ່ແມ່ພີ່ນ້ອງເອີຍ. ຕະກີ້ກະທ່ຽວມາລະລ່ອງລະລ່ອງເນາະ ແຕ່ກະແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ. ທາງເພິ່ນກະມີບ່ອນຢູ່ອາໄສແລ້ວເນາະ. ນີ້ກະຕາລຸຕອນລາວຢູ່ ພໍ່ແມ່ພີ່ນ້ອງເອີຍ. ຜົວກະບໍ່ມີ ລູກຊາຍຄົນໜຶ່ງເນາະ ພໍໄດ້ຢູ່ປາກເວົ້ານຳລາວ. ຫາແນວນັ່ງລະ ນັ່ງນີ້ລະ. ແມ່ນວນຊິຖາມບາດນີ້ ເປັນຈັ່ງໃດ? ເຫັນໜ້າເຫັນຕາແມ່ນວນດີໃຈຢູ່ບໍ່? ດີໃຈ. ດີໃຈ. ໂດຍ. ສະບາຍດີ FC ອີກທີໜຶ່ງລະ. ເປັນຫຍັງຄືມາພີ້ຄົນດຽວ? ຫຶ ບໍ່ຢ້ານບໍ່ອີ່ລະ? ມາເສຍຫຍ້າຊ່ອຍປ້າຈັນ. ເພິ່ນໃຫ້ເງິນບໍ່ ຫຼືວ່າແນວໃດ? ໃຫ້ເງິນ. ເທົ່າໃດເດ້? ບາງທີຖ້າເງິນລູກລາວຝາກມາໃຫ້ກະ 70 ລາວກະຊິໃຫ້ກັນ ປັນກັນ ບາງທີກະລູກລາວບໍ່ເອົາເງິນມາໃຫ້ກະ 50 ປັນກັນກັບນາງນ້ອຍ ຜູ້ລະ 25 ພັນ. ປາ ເຈົ້າມາເສຍຫຍ້າໃຫ້ເພິ່ນ. ໂດຍ. ໝວກກະບໍ່ມີ ເສື້ອແຂນຍາວກະບໍ່ມີ ສົ້ງຂາຍາວກະບໍ່ມີ ລຸຍເລີຍ. ໂອ້ ເຈົ້າໄປເສຍຫຍັງ ເສຍຫຍ້າຫຍັງອັນນີ້? ເສຍຫຍ້າອັນແບບຕົ້ນອັນແບບຫຍັງນີ້ແຫຼະ. ຫຍ້າແບບນີ້? ໂດຍ. ປາທິໂທ ເມື່ອຍບໍ່? ເມື່ອຍ ແຕ່ຖ້າຍາມແດດຢຸດ ພາກັນຢຸດ. ຈະມາຈັກມື້ແລ້ວນີ້? ຫາກະໄດ້ມື້ດຽວ. ແມ່ນວນບໍ່ຢາກໃຫ້ເຮັດປານໃດ ເຈົ້າຍັງນ້ອຍຢູ່. ເຈົ້າຄືເອົາແຮງອັນຮ່າງກາຍຕົວເອງມາສູ້ງານແບບນີ້ນະ? ຢ້ານເຈັບຢ້ານໄຂ້ບໍ່? ບໍ່. ບໍ່ໄດ້ເປັນຫຍັງບໍ່? ແຕ່ພໍ່ເສຍໄປກະ ມື້ຄືນນີ້ເຈັບແຂ້ວນີ້. ໂອ້ ຕັ້ງແຕ່ພໍ່ລົ້ມຕາຍຫາຍຈາກໄປແລ້ວກະເຈັບແຂ້ວ. ໂດຍ. ຍັງບໍ່ໄດ້ເປັນຫຍັງຈັກເທື່ອ. ໂດຍ. ໂອ້ ຫາກະເຈັບແຂ້ວ. ຄືນນີ້ ແປງຢູ່ບໍ່ພັນ? ແປງ. ແລະອັນ ອີກຢ່າງແມ່ວ່າ ອັນເງິນຄ່າໂຕແມ່ນວນໃຫ້ແສນໜຶ່ງກະ ລາວເວົ້າວ່າ ຖ້າອ້າຍຂາຍໝູແລ້ວກ່ອນແຫຼະ ລາວຊິໃຫ້ອ້າຍແປງລົດໃຫ້. ອ້າວ ຍັງບໍ່ໄດ້ເຮັດເລີຍເລື່ອງລົດນີ້. ອ້າວ ຄືວ່າຈັ່ງຊັ້ນບາດນີ້ ແມ່ນວນເອົາເງິນໃຫ້ຫຼາຍເດ້ ມື້ນັ້ນກະ 1000 ບາດພຸ້ນ. 1000 ບາດ ແມ່ນວນ ກະແປງລົດອີກ ຍັງບໍ່ໄດ້ແປງເລີຍ. ໂດຍ. ໂອ້ 500,000 ມື້ນັ້ນເນາະ. ໂດຍ. 500,000 ເງິນກີບແມ່ນວນໃຫ້ນະ ກະແປງລົດອັນເທົ່າໃດກໍ 200,000 ຄືແສນໜຶ່ງ ແມ່ນວນກະຈື່ບໍ່ໄດ້ເດ້. ຍັງບໍ່ໄດ້ມີໃຜໄປແປງໃຫ້ເລີຍ. ແມ່ນວນບອກວ່າແປງລົດຖີບ ກັບເສຍ ຈ່າຍຄ່າ ເທີມ ເທີມ. ເສຍແລ້ວບໍ່ລະ? ເສຍແລ້ວ. ແລ້ວເພິ່ນປິດແລ້ວ? ໂຮງຮຽນນະປິດແລ້ວ. ໂອ້ ເຫິງເຕີບແລ້ວ. ໂດຍ. ແລ້ວບັດນີ້ເດືອນໃດເຂົ້າບັດນີ້? ປະມານເດືອນ 9. ເດືອນ 9. ໂດຍ. ຫາເງິນເກັບໄວ້ຮຽນນຳບໍ່? ໂດຍ. ໃຜບອກໃຫ້ມາເຮັດນີ້? ບໍ່ມີໃຜ. ບໍ່ມີໃຜ. ໂດຍ. ຈ່າຍເຈົ້າເອງ. ໂອ້ ແບບພໍ່ພາເຮັດ. ຜູ້ໃດພາເຮັດ? ພໍ່ກອດ ລາວພາເຮັດແຕ່ອັນຕອນອັນເປັນ 7 ປີ. ໂອ້ ພໍແລ້ວກະເຄີຍພໍ່ພາເຮັດບໍ່ລະ? ໂດຍ. ເຈົ້າຈື່ຄຳພໍ່ສອນ. ດຸໝັ່ນເນາະເຈົ້າເນາະ. ໂດຍ. ຈັກຢາກໄດ້ຢາກມີ. ວັນເກີດກໍບໍ່ດົນແລ້ວ ຊິໄດ້ຮອດເດືອນ 6 ແລ້ວ. ວັນເກີດ? ໂດຍ. ເອົາ ມີວັນເກີດອີກ? ວັນເກີດເດືອນຫຍັງເດ? ເດືອນ 6. ເດືອນ 6. ໂດຍ. ເດືອນ 6 ລາວບໍ່? ວັນທີຫຍັງນີ້ລະ? ມື້ນີ້. ວັນທີຫຍັງເຈົ້າເກີດ? ບໍ່ຮູ້ ແຕ່ເດືອນ 6. ອ່ານ ມັນກໍບໍ່ຮູ້ຄືເກົ່າ. ແມ່ໄດ້ສະເຮັດງານຫຍັງເດືອນຄູ່ມື້ນີ້? ແມ່ນະ ບໍ່ໄດ້ຕື່ນ ຕື່ນພ້ອມແມ່ບໍ່ທັນ. ແມ່ອະ ຈັກລາວໄປຈັກໂມງແຫຼະ. ເຈົ້າຢູ່ກັບໃຜຄູ່ມື້ນີ້? ຢູ່ນຳແມ່. ຢູ່ກັບແມ່. ໂດຍ. ແລ້ວມີໃຜຢູ່ນຳ? ມີເອື້ອຍ ມີນ້ອງ ມີຫຼານ ມີພໍ່. ແລ້ວກໍມີປ້ານ້ອຍ. ໂອ້ ພໍ່ລ້ຽງຫັ້ນບໍ່? ໂດຍ. ພໍ່ລ້ຽງພໍ່ວັນນັ້ນແຫຼະ. ເພິ່ນກະນັ້ນຢູ່ລະວ່າ ຊຸກຍູ້ເຈົ້າຢູ່ວ່າ ການຮ່ຳການຮຽນລະ? ເນາະ. ບາງທີບໍ່ໄດ້ມາກິນເຂົ້າຢູ່ເຮືອນກະ ລາວກະໃຫ້ຢູ່ປະມານ 10 ພັນ ຫຼື 5 ພັນ. ພໍໄດ້ຊື້ຂະໜົມ. ໂດຍ. ແຕ່ມາແບບນີ້ນະ ເຈົ້າບອກຢູ່ບໍ່? ບອກ. ບອກວ່າແນວໃດນະ? ບອກວ່າໄປຫຼິ້ນກັບນາງນ້ອຍເດີ. ໂອ້ ເຈົ້າເວົ້າວ່າໄປຫຼິ້ນ. ໂດຍ. ເຈົ້າບໍ່ໄດ້ເວົ້າວ່າໄປເຮັດວຽກ? ໄປເຮັດວຽກນະ ລາວບໍ່ໃຫ້ໄປ. ລາວບໍ່ໃຫ້ເຮັດບໍ່? ໂດຍ. ໂອ້ ລາວກໍແພງຢູ່ຊະ. ແມ່ເຈົ້າບໍ່ໃຫ້ໄປຫຼືພໍ່? ເທິງພໍ່ເທິງແມ່ ແມ່ກະອັນບໍ່ຢາກໃຫ້ໄປ. ສົມມຸດວ່າເຈົ້າໄດ້ເງິນໄດ້ ຈັບເມືອໃຫ້ເພິ່ນບໍ່ ຫຼືວ່າແນວໃດ? ໃຫ້ເມືອໄປໃຫ້ເພິ່ນ. ແລ້ວເພິ່ນຖາມບໍ່ວ່າເອົາເງິນມາຈາກໃສ? ຖາມ. ແລ້ວເຈົ້າຕອບວ່າແນວໃດຊະ? ໄປເສຍຫຍ້າຊ່ວຍປ້າຈັນ. ໂອ້ ເອົ້າ ແມ່ນວນຖາມຈິງໆ ເປັນຫຍັງອັນເຈົ້າຄືບໍ່ຢູ່ຊື່ໆລະ ຢູ່ແບບເດັກນ້ອຍທົ່ວໄປ ເປັນຫຍັງ? ແບບບໍ່ຢາກຢູ່ ມັນບໍ່ມີຫຍັງເຮັດນະ. ບາງທີເມືອນີ້ກະ ເຮັດວຽກຢູ່ສວນປາຈັນອີກ ແລ້ວກະໄປລ້າງຖ້ວຍຢູ່ເຮືອນ. ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ. ບໍ່ໄດ້ເຄີຍເຮັດກັບພໍ່ແລ້ວເນາະ. ໂດຍ. ເຈົ້າວ່າຊິເວົ້າຫຍັງ ແມ່ນວນຕັດກີ້ນີ້. ບາງທີເຮັດຫຍັງເຈົ້າເວົ້າ? ບາງທີກະລ້າງຖ້ວຍ ຫຼືວ່າອັນມາເສຍຫຍ້າຊ່ອຍປາຈັນບໍ່ ໃຫ້ 20 ພັນ ຫຼື ຄັ້ນບັກມ່ວງແຜ່ນຊ່ອຍລາວ ລາວໃຫ້ຢູ່ປະມານ 30 ພັນ. ແຕ່ລະມື້ບໍ່? ໂດຍ. ຍາມລາວເຮັດອັນບັກມ່ວງ ຊິມາບີບບັກມ່ວງໃຫ້ລາວ. ຈະມາກິນເຂົ້າກິນນ້ຳນຳລາວນີ້? ໂດຍ. ໂອ້ ເຈົ້າມາເຫັນຈຸດເກົ່າແລ້ວເປັນຈັ່ງໃດເລີຍລະ? ຫຶ? ແບບດີໃຈທີ່ເຫັນແບບດິນພໍ່ທີ່ພໍ່ຢູ່. ຄິດຮອດເນາະລີ. ໂດຍ. ຢ່າຄິດຫຼາຍເລີຍລະເດີ. ເຈົ້າກໍຄິດຢູ່ບໍ່ຄຸມື້ນີ້? ຄິດ. ຄິດຫຍັງຫຼາຍກວ່າໝູ່? ຄິດຮອດອີ່ພໍ່. ໂອ້ຍ ຄິດຮອດພໍ່. ໂດຍ. ຄືຈະໄປຄຸມື້ນີ້ ຄືໄປແບບຄິດຮອດພໍ່. ໂອ້. ມັນເປັນແນວໃດລະ? ຮະ ບອກແມ່ນວນເບິ່ງດູ ຫຼັງຈາກພໍ່ເສຍໄປແລ້ວມັນເປັນແນວໃດ? ພໍ່ເສຍໄປມີແຕ່ແມ່ຕີ. ໄປຫຼິ້ນໜ້ອຍໜຶ່ງກໍບໍ່ໄດ້. ເອົາແລ້ວມາບາດນີ້ ແບບເວລາເຈົ້າເມືອໄດ້ ເພິ່ນບໍ່ຮ້າຍບໍ່ລູກ? ຮ້າຍຢູ່ ໃຫ້ໄປລ້າງຖ້ວຍ ໜຶ້ງເຂົ້າເປົ່າໄຟ. ແມ່ນະແພງຢູ່ດອກແມ່. ແລ້ວໃຜເຮັດເຈົ້າ? ໂອ້. ອ້າວ ແມ່ນວນຊິຊ່ອຍໄດ້ຈັ່ງໃດຊະບາດນີ້? ເພິ່ນເຮັດເຈົ້າບໍ່ອີ່ລະ? ແບບລາວຕີນະ. ຕີແບບໃດ? ເອົາມືຕີ ຫຼືວ່າເສະຕີ? ບໍ່ໄດ້ຕີດອກ ລາວເວົ້າວ່າອັນ ອີກຢ່າງບໍ່ຮອດ 8 ໂມງກໍໃຫ້ເຂົາໄປນອນຊ້ຳ. ຢູ່ນຳພໍ່ນັ້ນ ພໍ່ອັນ ເຂົາຫຼິ້ນຢູ່ໃນຫ້ອງກະອັນ ເວົ້າກໍຫຼິ້ນນຳກັນດີໆ. ເຈົ້າຫຍອກກັນບໍ່ລູກ? ບໍ່ແມ່ນເຈົ້າເຮັດແນວບໍ່ດີບໍ່ຫຍັງດື້ດ້າບໍ່? ແບບຫຼິ້ນນຳຫຼານ ແບບເບິ່ງໂທລະສັບນຳຫຼານ. ເຈົ້າຈັ່ງໃດ ຍາດເພິ່ນບໍ່? ເບິ່ງດີໆ ແລ້ວຫຼານນະເອົາຕີນທຳອອກ. ຈັກປີຫຼານເຈົ້າລູກ? 3 ປີປາຍ. ຫຼືວ່າເຈົ້າບໍ່ຮູ້ເຫດຜົນເພິ່ນບອກເພິ່ນສອນບໍ່? ເຈົ້າມີແຕ່ວ່າຄິດວ່າເພິ່ນຮ້າຍ ບໍ່ແມ່ນເດີລູກເດີ. ເທື່ອເພິ່ນສອນເຈົ້າໃນນີ້ໃນນັ້ນກໍມີ. ຫຼືວ່າເພິ່ນເວົ້ານິດໜ້ອຍ ເຈົ້າຄິດວ່າເພິ່ນຮ້າຍບໍ່? ເປັນແນວໃດ? ເພິ່ນຮ້າຍຊື່ໆລະຫວາ ເພິ່ນບໍ່ໄດ້ຕີ? ມີສະເພາະ ມີຢ້ານວ່າພໍ່ແມ່ນະ ແບບເວົ້າຫຼິ້ນຫຍັງ. ເພິ່ນເຄີຍຮ້າຍເຄີຍດຸຈັ່ງຊີ້ບໍ່? ມີແຕ່ວ່າຄິດໃນໃຈທີ່ພໍ່ບອກວ່າເຂົ້າໄປນອນກະສ່ຳວ່າພໍ່ແພງ. ເອີ ເຈົ້າຄິດວ່າພໍ່ແພງ? ໂດຍ. ເອີ ໄດ້ຄິດຈັ່ງໃດມາເສຍໃຈຊະລະບາດນີ້? ຄິດຄ້ອຍໄປວ່າຕອນຢູ່ນຳພໍ່ ພໍ່ບໍ່ເຄີຍເວົ້າບໍ່? ໂດຍ. ໂອ້ ພໍ່ບໍ່ເຄີຍບອກຕາມດວງໃຈ. ໂດຍ. ຢູ່ນຳພໍ່ຍາມກິນເຂົ້ານະ ລາວມັກເອົາຜ້າແຜ່ຕາໂລນະຫວີ ວ່າຍຸງກັດຊ້ຳ. ບໍ່ຕ້ອງຄິດຫຼາຍເດີ ພໍ່ເຈົ້າເພິ່ນໄປດີແລ້ວອີ່ຫຼ້າເອີຍ ມີແຕ່ເຈົ້າຕັ້ງມົກຕັ້ງໃຈເຂັ້ມແຂງເດີ. ໂດຍ. ວຽກງານກໍໂຕໃດເຮັດໄດ້ກໍເຮັດ ໂຕໃດເຮັດບໍ່ໄດ້ກໍບໍ່ຕ້ອງເຮັດ. ແຕ່ມື້ນີ້ຖ້າວ່າແມ່ນວນມານີ້ ຫຼັງຈາກແມ່ນວນເມືອແລ້ວ ກໍເຈົ້າຊິເມືອບໍ່? ໂດຍ. ແຕ່ຍ່າງມານີ້ໄກໃກ້ສ່ຳໃດ ແມ່ນວນຖາມແດ່? ກໍສ່ຳ ແມ່ນວນວ່າໄກເດ້ ແມ່ນວນຂີ່ລົດມາກໍຈົນມາເມື່ອຍ. ແລ້ວເຈົ້າລັດໄປທາງໃດມັນຊິໃກ້ບາດນີ້? ຍ່າງໄປນີ້ແລ້ວກໍລັດໄປນັ້ນ. ໃກ້ບໍ່? ກໍໃກ້ຢູ່ໃດ໋. ເອີ ຂີ່ຍ່າງໄປນີ້ ຊອດນັ້ນ ແລ້ວກໍຊອດນັ້ນ ຍ່າງຂຶ້ນໄປມັນຊິມີທາງອຽວ. ບໍ່ໃຫ້ແມ່ນວນໄປສົ່ງບໍ່? ເປັນແນວໃດ? ຫຶ? ເກງໃຈເພິ່ນ. ເກງໃຈເພິ່ນ? ໂດຍ. ເກງໃຈແມ່ນວນ? ໂອ້. ບໍ່ດົນກັບແມ່ກໍຊິໃຫ້ອ້າຍແປງລົດຖີບໃຫ້ແລ້ວ. ລົດຖີບກໍຍັງບໍ່ໄດ້ຂີ່ເນາະ. ເປັນຈັ່ງໃດ ຫຼັງຈາກພໍ່ເສຍໄປ ໄດ້ຝັນເຫັນເພິ່ນຢູ່ບໍ່ລະ? ຝັນ. ຝັນເພິ່ນມາຢູ່. ເອີ ເພິ່ນມາ ເພິ່ນເວົ້າ ໄດ້ເວົ້ານີ້ເວົ້າຫັ້ນຢູ່ບໍ່ ຄວາມຝັນ? ເວົ້າ ລາວເວົ້າວ່າ ລູກ ມື້ນີ້ນະ ອັນ ເຂົາສົມພະບໍ່ລະ? ເວົ້າວ່າ ໂດຍ. ລາວວ່າ ໄປ ປ້າໄປຊື້ກະຕິກໄປຊົມພະປ້າ. ເຈົ້າກໍໄປນຳເພິ່ນບໍ່ ຄວາມພັນ? ໂອ້ ໄດ້ສອດເມືອ. ບໍ່ຕ້ອງຄິດກັບພໍ່ຫຼາຍເດີ ເລື່ອງນີ້ເດີ ໃຫ້ເຈົ້າເຮັດວຽກເຮັດງານເຈົ້າສະບາຍເດີ ອີ່ຫຼ້າເດີ. ໂດຍ ຄືພໍ່ລ້ຽງເຈົ້າ ເພິ່ນບອກເພິ່ນສອນ ອາດເພິ່ນຊິແພງເຈົ້າກໍມີ ເຈົ້າບໍ່ຮູ້ຈຸດເປົ້າໝາຍເພິ່ນເດີ. ທຸກບໍ່? ຫຶ? ຮູ້ສຶກທຸກບໍ່ຄຸມື້ນີ້ ຫຼືວ່າແນວໃດ? ທຸກຫຍັງ? ທຸກກາຍຫຼືທຸກໃຈ? ຫຶ? ທຸກໃຈ. ທຸກໃຈ. ໂດຍ ເປັນແນວໃດ? ແບບຍ່າງໄປໃສແບບ ມັນໄປໃສແຫຼະ ຄິດຮອດພໍ່ຕະຫຼອດ. ຄິດຮອດພໍ່ຕະຫຼອດ. ໂດຍ. ໂອ້ ເອົາ ຢູ່ກັບນ້ອງເດ້? ຄູ່ມື້ກະອອກມາແຕ່ລະມື້ ບາງທີໄປວັດກະໄປແຕ່ງພາເຂົ້າຊ່ອຍເພິ່ນ ແລ້ວກະເອົາຂອງກິນມາ. ເຈົ້າໄປວັດພຸ້ນ? ໂດຍ. ໂອ້ ເອົາເຂົ້າຮົ່ມລູກ ເຂົ້າຮົ່ມແຫຼະ ແຫຼະປະ. ມານັ່ງຄຸຍກັບນ້ອງເພິ່ນຢູ່ບ້ານອັນນ່າ ເອື້ອຍຄຳ ພີ່ນ້ອງເອີຍເນາະ. ໂອ້ ກະດົນນານ ທາງສາວນວນກະໄດ້ມາຫານ້ອງເພິ່ນ. ໂອ້ ໄປບຸລະບັດຢູ່ວັດຢູ່ວາ ແລ້ວເພິ່ນເອົາເຂົ້າເອົານ້ຳໃຫ້ກິນ. ໂດຍ. ແລ້ວບັດນີ້ເຂົ້ານ້ຳຊ້ຳປາກິນອີ່ມຢູ່ບໍ່ແຕ່ລະມື້? ອີ່ມ. ກິນກັບຫຍັງແຕ່ລະມື້? ບາງທີກະເອື້ອຍເອົາເງິນນຳແມ່ໄປຊື້ຂອງກິນມາໃຫ້. ຊີ້ນແຫ້ງ ຫຼືວ່າລາບຫຍັງນີ້ແຫຼະ. ເຂົ້ານ້ຳຊ້ຳປາເດ້ ໃຜເປັນຄົນຊື້? ແມ່. ແມ່. ໂດຍ. ແມ່ເຈົ້ານີ້ໄປທຳງານເປັນແມ່ບ້ານແຕ່ກີ້ຫັ້ນບໍ່? ໂດຍ. ໂອ້ ເພິ່ນຍັງເຮັດງານຄືເກົ່າ? ໂດຍ. ທ່ຽວໄປທ່ຽວມາ. ໂດຍ. ລົດນະ ເອື້ອຍມີແຕ່ເອື້ອຍໄປສົ່ງ ເອົາລົດມາ. 5 ໂມງແລ້ວໄປຮັບ. ເອົາ ສູ້ໆ ຢ່າໄປໄຫ້ໄປຮ້ອງເດີ. ໂດຍ. ເລື່ອງພໍ່ເພິ່ນກໍໄປສະບາຍແລ້ວ ບໍ່ຕ້ອງຄິດຫຍັງນຳເພິ່ນ ຄືເວົ້າຫັ້ນແຫຼະ. ເຈົ້າກໍຕັ້ງຫຼັກຕັ້ງໂຕ ນັບມື້ຊິໃຫຍ່ເດ້ ແນວໃດຊິມັນຊິດີ ແລ້ວກໍເຈົ້າເຮັດເອົາ. ໂດຍ. ແມ່ບອກແມ່ສອນຢູ່ລະວ່າ. ແມ່ກໍແພງຢູ່ ແມ່ກໍແມ່ນບໍ່? ໂດຍ. ດີແລ້ວ ແມ່ແພງຢູ່ ແນວໃດກໍເປັນລູກເພິ່ນຢູ່ເດ້ ເພິ່ນບໍ່ປະບໍ່ຖິ້ມດອກ. ຢູ່ນຳແມ່ ແມ່ໄປເຮັດວຽກກໍໃຫ້ຢູ່ 6,000 ຫຼື 8-9 ພັນ. 7-8 ພັນກີບ. ໂດຍ. ລາວເອົາໃຫ້ຊື້ຂະໜົມກິນ. ຄູ່ມື້ບໍ່ລາວໃຫ້? ຄູ່ມື້ ບາງທີຍາມລາວບໍ່ມີເງິນລາວບໍ່ໄດ້ໃຫ້ ລາວບອກ. ເອົາເບິ່ງ ແມ່ນວນຊິຖາມ ແມ່ນວນເຂົ້າໄປບາງໜຶ່ງນີ້ ຄືເຫັນເອື້ອຍເຈົ້າ ລາວບໍ່ມີຜົວບໍ່ອີ່ລະ? ມີ. ມີຜົວ ລາວກໍມາຢູ່ນຳກັນບໍ່? ເອົາ ຢູ່ໃສຊະ? ຢູ່ເຮືອນຕ່າງຫາກ. ເພິ່ນເລີກລາກັນແລ້ວບໍ່ ຫຼືວ່າແນວໃດ? ຍັງ. ເອົ້າ. ພາກັນມາຫຼິ້ນຕອນ 5 ໂມງ ຫຼື 6 ໂມງ 7 ໂມງ ແລ້ວກໍມາ ພາກັນມາຫຼິ້ນນຳກັນ ບາງທີກໍພາກັນໄປປືນໃຫຍ່. ໂອ້ ແຕ່ວ່າມານອນນີ້? ເມືອນອນເຮືອນຜົວ? ເມຍນະ. ແມ່ນ. ເມຍນະນອນຢູ່ເຮືອນແມ່. ເອົ້າ ແລ້ວຜົວເດ້ຊະ? ຜົວໄປນອນເຮືອນຕ່າງຫາກ ຢູ່ຫຼັກ 4 ບໍ? ຫຼັກ 4. ລາວເຮັດງານບໍ່ ລາວເຮັດຫຍັງ? ລາວເຮັດງານ. ດີແລ້ວເຈົ້າບໍ່ໄດ້ຊວນນ້ອງມາໃຫ້ແຂ່ງແດດນຳກັນເນາະ. ໂດຍ. ເປັນຫຍັງຄືບໍ່ຊວນນ້ອງມານຳ? ບໍ່ຢາກໃຫ້ນ້ອງລຳບາກນຳເອື້ອຍ. ອ້າວ ຄືວ່າຈັ່ງຊັ້ນລະ? ຮະ? ແບບເອື້ອຍນຳພານ້ອງຕາກແດດຍາມເມືອແຫຼະ ມັນໄດ້ເງິນ 25 ພັນ ຫຼືອັນ 30 ກະຊື້ນ້ຳເມືອເປັບຊີ ຫຼືວ່າອັນນ້ຳປັ່ນອີ່ຫຍັງນີ້ແຫຼະ. ເມືອຝາກນ້ອງເດ້. ໂດຍ. ເປັນຫຍັງເຈົ້າຄືຄິດແບບນັ້ນ ວ່າບໍ່ຢາກໃຫ້ນ້ອງລຳບາກ? ແພງນ້ອງບໍ່? ໂດຍ. ລິນດາ ນ້ອຍກາຍແຕ່ໃຈໃຫຍ່ ບໍ່ຢາກໃຫ້ນ້ອງລຳບາກນຳຕົວເອງອີກ. ໂດຍ. ຕົວເອງລຳບາກກະບໍ່ເປັນຫຍັງ. ໂດຍ. ບໍ່ໄດ້ຢູ່ໄດ້ກິນເນາະ ໄປແຕ່ລະມື້. ນວນບໍ່ຢາກໃຫ້ມາແບບນີ້ນະ ມັນລຳບາກ ແບບທາງໄປທາງມາມັນກະໄກ. ແບບດົນໆເທື່ອໜຶ່ງ ຫຼື 6 ມື້ 7 ມື້ກະມາເທື່ອໜຶ່ງ. ໂອ້ ມາຫາລາວນີ້. ໂດຍ. ອັນນີ້ເຮົາກະໄດ້ມາມື້ໜຶ່ງ. ມື່ອວານນີ້ອັນໄປຊ່ອຍວຽກວັດ ໄດ້ແຕ່ງພາເຂົ້າ. ແລ້ວມື້ນີ້ກໍໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ. ອັນເຂົ້າເອື້ອຍເປັນຄົນໜຶ້ງ ລ້າງຖ້ວຍອັນພານ້ອຍເປັນຄົນໜຶ້ງ. ຫື ເປັນຄົນລ້າງ? ໂດຍ. ເຈົ້າເວົ້າຫຍັງຜິດ? ໂອ້ຍ ຈິນດາເອີຍ. ວ່າອັນຊິເວົ້າກັບແມ່ນວນວ່າ ແມ່ນວນເອີຍ ແປງລົດຖີບໃຫ້ແດ່ວ່າ. ແມ່ນວນໃຫ້ເງິນແຫຼະ ແມ່ນວນພໍ່ແມ່ເຈົ້າ ແມ່ນວນຊິຖາມເບິ່ງວ່າເປັນຫຍັງຄືບໍ່ແປງລົດຖີບໃຫ້ເຈົ້າ. ລຸ້ນນັ້ນກໍໃຫ້ພໍ່ ກໍບໍ່ໄດ້ແປງເນາະ ເລື່ອງພໍ່ເຈົ້າເນາະ ຜ່ານມາແລ້ວແມ່ນບໍ່? ໂດຍ. ມາໃຫ້ອັນແມ່ເຈົ້າກໍຍັງວ່າບໍ່ແປງໃຫ້ຢູ່ ແມ່ນວນກໍ ໂອ້ ຈັກຊິວ່າຈັ່ງໃດບາດນີ້ ມີຈັບໄປຮ້ານໂລດບາດນີ້ເນາະ. ຮ້ານໄກບໍ່ກັບລົດຖີບ? ຮະ? ຮ້ານໄກ. ຮ້ານລົດຖີບຫັ້ນໃດ ບ່ອນເຂົາແປງລົດຖີບລົດຈັກຫັ້ນໃດ ໄກບໍ່? ອັນແບບເຮົາ ເຮືອນເຮົານະເນາະ ແຕ່ອັນນີ້ເຮືອນເຮົາ ມັນຂີ່ອອກມາເລີຍນີ້. ຂີ່ຂຶ້ນໄປເລີຍ ບ່ອນນີ້ແຫຼະຮ້ານຂັບລົດ. ເອົາ ໄວ້ມື້ໜ້າ ໄວ້ມື້ໜ້າແມ່ນວນມາເດີ. ໂດຍ. ແຕ່ຢ່າໃຫ້ແມ່ນວນມານຳຊີ້ໄດ໋ເຮີ້ຍ ປິ່ນວຽນ ປິ່ນວຽນຢູ່. ເອົາ ມື້ນີ້ກໍຕ່າງມາຫານ້ອງເພິ່ນ ແລ້ວກໍມາຫຼິ້ນມາຫົວນຳ ພີ່ນ້ອງເອີຍ ຖາມຂ່າວເນາະ ວ່າເປັນຈັ່ງໃດ ຢູ່ຈັ່ງໃດ. ໂອ້ຍເນາະ ເພິ່ນວ່າໄດ້ຖາມນ້ອງລິນດາກໍຄອຍໄປນຳນ້ອງເພິ່ນ ພີ່ນ້ອງເອີຍ ຄິດຮອດແຕ່ພໍ່ ຜູ້ເພິ່ນອັນນັ້ນລະ ລ່ວງລັບໄປຫັ້ນລະເນາະ. ຈັ່ງໃດກໍສູ້ໆເດີລະເດີ. ແມ່ນວນກໍບໍ່ໄດ້ຊື້ຫຍັງມາຝາກ ມາສັດມາຫາເຈົ້າ ບໍ່ເຫັນ ກີ້ວ່າຊິຖອຍເມືອແລ້ວ ບ່ອນເອື້ອຍເຈົ້າຢູ່ ເຫັນແຕ່ເອື້ອຍເຈົ້າອອກມາຮັບ. ຊິເອົາເງິນໄວ້ໃຫ້ຊື້ກິນເດີ. ຊື້ຫຍັງເດ? ບາງທີກະຊື້ຂະໜົມຫຼືຫຍັງມາໃຫ້ນ້ອງກັບຫຼານ. ໂອ້ ພຽງນ້ອງພຽງຫຼານ. ໂດຍ. ຫຼານກະເຖິງວ່າມັນຊິອັນດື້ກະບໍ່ໄດ້ເປັນຫຍັງ ມັນກະເປັນຕາແພງຢູ່. ມັນກະເປັນຕາແພງຢູ່ເນາະ. ເອົາ ໜ້າກະຄືໝູເດ້ງ. ແພງກະແພງເດ້ ເຮັດໄດ້ໄດຊະ ເອື້ອຍນ້ອງກັນກະແພງກັນ. ວ້າຍ ພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາກະອຸດົມສົມບູນຢູ່ແມ່ນບໍ່ອີ່ຫຼະ? ໂດຍ. ມື້ໂຕອັນແມ່ນວນເອົາເງິນໃຫ້ ມື້ໂຕ 500,000 ນັ້ນແຫຼະ ໄປເບິ່ງເຂົ້າແລ້ວບໍ່ມີເຂົ້າມາ ແລ້ວໄປຊື້. ຊື້ເຂົ້າ. ໂດຍ. ເອົາກິນຫຼາຍຄົນແມ່ນບໍ່? ໂດຍ ຕັ້ງຫົກຄົນ. ປາທິໂທ ຢ່າມາຢູ່ບໍ່ຈຸດເກົ່ານີ້? ຫຶ ຢູ່ໄດ້ບໍ່ກັບນ້ອງສອງຄົນ? ບໍ່ໄດ້. ບໍ່ໄດ້ ອັນນັ້ນເດ້ ແມ່ນວນເວົ້າຢູ່. ເອົາ ສູ້ໆເລີຍລະເດີ. ໂດຍ. ເອົາ ແມ່ນວນກໍເອົາເງິນໃຫ້ພໍໄດ້ຊື້ຂະໜົມເຂົ້າຕົ້ມເດີ. ໂດຍ. ເອົາ ຈັ່ງໃດກັບປະ ສູ້ໆ ສະບາຍດີ. ສະບາຍດີ. ໂດຍ. ພີ່ນ້ອງເອີຍເນາະ ເມື່ອຖາມເລື່ອງລາວກ່ຽວກັບນ້ອງເພິ່ນກໍ ໂອ້ຍ ພີ່ນ້ອງເອີຍ ຕາລຸໂຕນ ຄິດຮອດເນາະ ຄິດຮອດຖິ່ນຖານບ່ອນທີ່ເພິ່ນເຄີຍຢູ່ກັບພໍ່ຫັ້ນລະ ພີ່ນ້ອງເອີຍ. ແຕ່ວ່າທາງເພິ່ນກໍໄດ້ມ້າງທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ກໍຍັງແຕ່ເຫຼືອຫົວສ້ວມເນາະ ແຕ່ທາງສາວນວນກໍບໍ່ໄດ້ຍ່າງໄປໃກ້ດອກ ພີ່ນ້ອງເອີຍ. ນັ້ນກໍຈຸດທາງນ້ອງ ບ່ອນນ້ອງເພິ່ນຢູ່ຫັ້ນລະເນາະ. ແຕ່ທາງສາວນວນມາຊ່ອຍເຫຼືອເພິ່ນພຸ້ນລະ ຫ້ອງນ້ຳຫ້ອງໃນ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ກໍຝາກພໍ່ແມ່ພີ່ນ້ອງເດີ FC ເບິດສູ່ຄູ່ສູ່ຄົນ ຢ່າລືມກົດໄລກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ທາງນ້ອງເພິ່ນແດ່ ພີ່ນ້ອງເອີຍເນາະ ເພື່ອມີຜູ້ຫຼັກຜູ້ໃຫຍ່ເອັນດູສົງສານ ຊ່ວຍຊູອຸປະຖຳທາງນ້ອງເພິ່ນ. ເອົາ ຈັ່ງໃດຄລິບນີ້ກໍເວົ້າຜິດເວົ້າຖືກຜິດພາດປະການໃດເນາະ ກໍຂໍໂທດຂໍອະໄພພີ່ນ້ອງເອີຍ. ກໍສຳລັບຄລິບນີ້ກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.